ຫຼາຍເທື່ອທີ່ເຮົານັ້ນເຊື່ອໃນຄວາມຄິດຂອງຕົວເອງ ແລະ ເຊື່ອໃນຫົວໃຈຂອງຕົວເອງ ແລະ ສຸດທ້າຍມັນມັກນຳພາໄປສູ່ບັນຫາ, ນຳພາໄປສູ່ຄວາມສັບສົນ ແລະ ຄວາມກົວ. ຫຼາຍຄັ້ງທີ່ເຮົາເຊື່ອໝັ້ນໃນຕົວເອງເກີນໄປ ຈົນເກີດໃຫ້ມີຄວາມຂັດແຍ່ງ, ເຮັດໃຫ້ເຮົາຮູ້ສຶກຜິດຫວັງໃນທີ່ສຸດ. ເພາະເຫດໃດກັນເຮົາຈຶ່ງບໍ່ຈຳເປັນຈະຕ້ອງເຊື່ອໝັ້ນໃນຕົວເອງສະເໝີ? ເຮົາຖືກສອນມາສະເໝີວ່າ ຈົ່ງເຊື່ອໝັ້ນໃນຕົວເອງ, ເຊື່ອໝັ້ນວ່າທຸກສິ່ງທຸກຢ່າງທີ່ມັນຈະເກີດຂຶ້ນ, ເຮົາຈະຜ່ານມັນໄປໄດ້. ມັນມີອີ່ຫຍັງທີ່ຜິດແປກໃນອັນນີ້ບໍ່? ການເຊື່ອໝັ້ນໃນຕົວເອງ ທີ່ຈິງແລ້ວ ບໍ່ວ່າທຸກຄົນໃນຕອນນີ້ຈະກົວຄວາມສຳເລັດ ຫຼືວ່າກັງວົນວ່າມັນຈະລົ້ມເຫຼວ ຫຼື ສຳເລັດຈັ່ງໃດ, ທຸກຄົນກໍຈະຕ້ອງເຈີມັນຢູ່ຄືເກົ່າ. ເປັນຫຍັງເຮົາຈຶ່ງຕ້ອງໄປຄິດຫຼາຍກ່ຽວກັບວ່າ ເອີຍ ມັນຈະລົ້ມເຫຼວບໍ່? ມັນຈະເປັນຈັ່ງຊີ້ບໍ່? ພະເຈົ້າສ້າງເຮົາຂຶ້ນມາບໍ່ໄດ້ເພື່ອໃຫ້ເຮົາເປັນຄົນທີ່ເພີເຟັກ. ພະເຈົ້າສ້າງເຮົາຂຶ້ນມາເພື່ອໃຫ້ເຮົາເປັນນັກຮຽນ. ຢາກໃຫ້ເຮົາຮຽນຮູ້ກ່ຽວກັບຊີວິດ. ຢາກຈະໃຫ້ເຮົານັ້ນປ່ອຍວາງ ແລະ ບໍ່ຕ້ອງຄິດຫຼາຍວ່າເສັ້ນທາງນັ້ນຈະມີອີ່ຫຍັງເກີດຂຶ້ນແດ່. ແຕ່ພະເຈົ້າຢາກຈະໃຫ້ເຮົານັ້ນເຊື່ອໝັ້ນໃນໂຕລາວ ວ່າລາວນັ້ນຈະນຳພາທຸກຄົນໄປສູ່ຄວາມຈະເລີນຮຸ່ງເຮືອງແນ່ນອນ. ຫຼາຍຄັ້ງທີ່ເຮົາເຈີບັນຫາ, ເຮົາຮູ້ສຶກບໍ່ດີ, ເຮົາຮູ້ສຶກວ່າບໍ່ມີໃຜຢູ່ກັບເຮົາ, ເຮົາຮູ້ສຶກໂດດດ່ຽວ, ເຮົາຮູ້ສຶກວ່າເຮົາຢູ່ລຽບພຽງລຳພັງ. ພະເຈົ້າຢູ່ກັບເຮົາສະເໝີ. ລາວສ້າງເຮົາຂຶ້ນມາ, ລາວຮູ້ດີທີ່ສຸດວ່າຄວາມຕ້ອງການທີ່ດີ ທີ່ຍິ່ງໃຫຍ່ທີ່ສຸດໃນຫົວໃຈຂອງເຮົາ, ເຮົາຕ້ອງການອີ່ຫຍັງ, ລາວຮູ້ດີທີ່ສຸດ. ເຖິງແມ້ວ່າທຸກຄົນຈະບໍ່ເຊື່ອໝັ້ນໃນຕົວລາວ, ແຕ່ລາວກຳລັງເຮັດຫຍັງ ຫຼືວ່າກຽມບາງສິ່ງບາງຢ່າງເພື່ອສິ່ງທີ່ດີທີ່ສຸດຂອງທຸກຄົນສະເໝີ. ແລະ ຂ້ອຍບໍ່ໄດ້ເວົ້າອີ່ຫຍັງອອກມາມົວໆ, ເພາະວ່າຜູ້ສ້າງຂອງເຮົາເປັນຄືກັບພໍ່ ແລະ ແມ່ຂອງເຮົາທີ່ຮັກເຮົາ ແລະ ຢາກໃຫ້ເຮົາມີຊີວິດທີ່ດີທີ່ສຸດ. ແຕ່ວ່າພະເຈົ້າຄົນນີ້ບໍ່ຄືກັບພໍ່ແມ່ຂອງເຮົາ, ເຊິ່ງລາວຄືຜູ້ສ້າງ. ລາວຢາກໃຫ້ທຸກຄົນໄດ້ສິ່ງທີ່ດີທີ່ສຸດ. ເຖິງແມ້ວ່າທຸກຄົນຈະບໍ່ເຂົ້າໃຈສະຖານະການທີ່ລາວໃຫ້ທຸກຄົນຜະເຊີນຢູ່, ແຕ່ລາວຢາກບອກທຸກຄົນວ່າ ໃຫ້ເຊື່ອໝັ້ນ ແລະ ວາງໃຈໃນໂຕລາວ. ທຸກສິ່ງທຸກຢ່າງ ມັນຈະນຳພາມາສູ່ຄວາມຈະເລີນຮຸ່ງເຮືອງໃນຊີວິດທຸກຄົນແນ່ນອນ. ໃຫ້ທຸກຄົນເຊື່ອໝັ້ນເລີຍ. ບໍ່ຕ້ອງຄິດຫຼາຍ, ບໍ່ຕ້ອງກັງວົນ, ບໍ່ຕ້ອງກົວ. ເພາະພະເຈົ້າຍິ່ງໃຫຍ່ກວ່າທຸກສິ່ງທຸກຢ່າງ. ລາວສ້າງທຸກຄົນມາ, ລາວສ້າງໂລກໃບນີ້, ລາວສ້າງທຸກສິ່ງທຸກຢ່າງມາ. ເຮົາຈະກັງວົນເຮັດຫຍັງ? ທຸກຄົນມີລົມຫາຍໃຈ, ທຸກຄົນຍັງຕື່ນຂຶ້ນມາໄດ້ໃນວັນນີ້. ນັ້ນມັນກໍຄືພອນອັນປະເສີດ, ມັນຄືຄວາມໂຊກດີທີ່ຍິ່ງກວ່າລັອດເຕີຣີ. ລາວບໍ່ຢາກໃຫ້ທຸກຄົນຄິດຫຼາຍ, ໃຫ້ທຸກຄົນເຊື່ອໝັ້ນ, ບໍ່ວ່າທຸກຄົນຈະເຮັດອີ່ຫຍັງ, ໃຫ້ທຸກຄົນເຊື່ອໝັ້ນໃນຕົວລາວເລີຍ. ລາວກຳລັງນຳພາທຸກຄົນໄປສູ່ຄວາມຈະເລີນຮຸ່ງເຮືອງ. ສຳລັບມື້ນີ້ໝົດພຽງເທົ່ານີ້. ຂອບໃຈ.